Position Trading ມີຄວາມໝາຍຫຍັງແດ່, ມີລັກສະນະໃນຮູບແບບໃດ ແລະ ມີຂໍ້ດີຂໍ້ເສຍໃນຮູບແບບໃດ. ຄລິບວິດີໂອນີ້ ດຽວແຈັກຈະມາອະທິບາຍສັ້ນໆໃຫ້ທຸກຄົນເຂົ້າໃຈເນາະ ກ່ຽວກັບ Position Trading ເນີ້ຍ ວ່າມັນມີຄວາມໝາຍຫຍັງກ່ຽວກັບການເທຣດຂອງເຮົາ. ເຊິ່ງ Position Trading ເນີ້ຍ ຫຼືເຮົາຈະເອີ້ນງ່າຍໆ ກໍຄືມັນຈະເປັນໃນຮູບແບບ ຫຼືວ່າກົນລະຍຸດໃນການລົງທຶນ ໃນການເທຣດຫຍັງຕ່າງໆນະ, ເຊິ່ງຈະເປັນການເທຣດ ຫຼືວ່າການຊື້ເນາະ ຫຼືວ່າການຖືໄວ້ເປັນຊັບສິນຫຍັງຕ່າງໆເນາະ, ເບິ່ງໄປໃນໄລຍະຍາວ ເປັນອາທິດບໍ ເປັນເດືອນບໍ ຫຼືວ່າເປັນປີ ເພື່ອໃຫ້ລາຄາຂອງມັນເຄື່ອນທີ່ໄປຕາມທີ່ເຮົາຕ້ອງການ ເພື່ອຫາຜົນກຳໄລຈາກມັນເນາະ. ອັນນີ້ຄືເວົ້າງ່າຍໆເລີຍເນາະ ໃຫ້ເຂົ້າໃຈງ່າຍເລີຍ. ເພາະວ່າລັກສະນະຂອງມັນເນາະ ກໍຄືຈະເນັ້ນໃນການຖືໄວ້ເປັນໄລຍະຍາວເນາະ ຕໍ່ໜຶ່ງອາທິດ ຕໍ່ໜຶ່ງເດືອນ ໜຶ່ງປີບໍ ຫຍັງຊີ້ເນາະ. ເຮົາບໍ່ຈຳເປັນຕ້ອງເຝົ້າກາບ ບໍ່ຈຳເປັນຕ້ອງຢູ່ໜ້າຈໍຢູ່ຕະຫຼອດເວລາເດີ້. ເຊິ່ງເຮົາວາງຄຳສັ່ງເນາະ ຫຼືວ່າເຮົາຊື້ເຂົ້າໄປແລ້ວ ມີແຕ່ວ່າລໍຖ້າລາຄາຂອງມັນເຄື່ອນທີ່ໄປຕາມທີ່ເຮົາຕ້ອງການເທົ່ານັ້ນເອງເນາະ. ສ່ຳນີ້ເນາະ ກໍບໍ່ໄດ້ຫຍັງຫຼາຍ. ແລະ ບັດນີ້ເຮົາມາເບິ່ງນຳກັນເນາະວ່າ ຂໍ້ດີຂໍ້ເສຍຂອງມັນມີຫຍັງແດ່. ດຽວມາຍົກຕົວຢ່າງໃຫ້ເບິ່ງກ່ອນເນາະ ກ່ອນທີ່ເຮົາຈະມາຟັງຂໍ້ດີ ແລະ ຂໍ້ເສຍນຳກັນເນາະ. ດຽວຈະມາຍົກຕົວຢ່າງໃນການຊື້ບິດຄອຍເນາະ, ເຊິ່ງການຊື້ບິດຄອຍນີ້ກໍເປັນການຊື້ເປັນຊັບສິນໄວ້ເປັນລະດັບໜຶ່ງເລີຍແຫຼະເນາະ ໃນໂລກຂອງຄຣິບໂຕນີ້ເນາະ. ໃຜທີ່ບໍ່ຮູ້ບິດຄອຍ ສະແດງວ່າເຈົ້າຍັງບໍ່ທັນຮູ້ຈັກຄຣິບໂຕເທື່ອເນາະ. ເຊິ່ງການທີ່ວ່າເຮົາຊື້ບິດຄອຍນີ້ ຍົກຕົວຢ່າງເດີ້ ເຈົ້າຊື້ບິດຄອຍໃນລາຄາໃນປັດຈຸບັນນີ້ ຍົກຕົວຢ່າງ ປັດຈຸບັນນີ້ລາຄາ 60,000 ຫຼຽນຕໍ່ 1 BTC ຈັ່ງຊີ້. ຫຼັງຈາກນັ້ນເຈົ້າຖືໄວ້ປະມານປີໜຶ່ງບໍ ຫຼືວ່າ 2 ປີເນາະ ລາຄາຂອງມັນພຸ່ງຂຶ້ນເນາະ ພຸ່ງຂຶ້ນປະມານ 140,000 ບໍ ຫຼືວ່າ 100,000 ຫຼຽນຕໍ່ 1 BTC ຈັ່ງຊີ້. ສະແດງວ່າເຈົ້າກໍຈະໄດ້ກຳໄລເລີຍເນາະ ຈະໄດ້ກຳໄລໃນໄລຍະເວລາ 2 ປີນັ້ນທີ່ວ່າເຈົ້າຖືມາເນາະ. ໂດຍຕອນເຈົ້າຊື້ເຂົ້າໄປກໍຄືຕອນລາຄາທີ່ຢູ່ 60,000 ບໍເນາະ ໃນປັດຈຸບັນນີ້ຈະເປັນລັກສະນະນີ້ເນາະ ເປັນການຖືແບບໄລຍະຍາວເນາະ ເປັນປີຢູ່ໄດ໋ເນາະ ຫຼັກເດືອນ ຫຼັກປີ ຫຼັກ ນັ້ນແຫຼະນະ ເກັບໄລຍະຍາວ ເວົ້າງ່າຍໆເລີຍ. ເຊິ່ງຕົວນີ້ກໍຈະເປັນການຍົກຕົວຢ່າງເນາະ ຂອງ Position Trading ເນີ້ຍ ໃຫ້ທຸກຄົນເຂົ້າໃຈງ່າຍໆເດີ້ເນາະ ວ່າມັນແມ່ນຫຍັງເນາະ ແລະ ມັນມີໜ້າທີ່ເຮັດອີ່ຫຍັງຫັ້ນນະ ມັນຈະມີປະມານນີ້ທຸກຄົນເນາະ. ແລ້ວມາຟັງຂໍ້ດີ ແລະ ຂໍ້ເສຍນຳກັນບັດນີ້. ດຽວມາເວົ້າຂໍ້ດີກ່ອນ. ເຊິ່ງຂໍ້ດີຂອງມັນເນີ້ຍ ມັນຈະຕອບໂຈດເນາະ ສຳລັບຄົນທີ່ເຮັດວຽກປະຈຳຢູ່ເນາະ ແລ້ວກໍບໍ່ຕ້ອງຮັບກົດດັນເນາະ ບໍ່ຕ້ອງຮັບຄວາມກົດດັນ ບໍ່ຕ້ອງຮັບຄວາມຜັນຜວນຂອງຕະຫຼາດ ບໍ່ຈຳເປັນຕ້ອງເຝົ້າກາບຫຍັງຕະຫຼອດເວລາເນາະ ບໍ່ຈຳເປັນຕ້ອງມາຄິດເລັກຄິດນ້ອຍນຳມັນເນາະ ວ່າມັນຈະຂຶ້ນບໍ່ ຫຼືວ່າຈະລົງຫັ້ນນະ. ອັນນີ້ ເຊິ່ງຕົວນີ້ນີ້ມັນຈະເໝາະທີ່ສຸດກັບພະນັກງານທີ່ເຮັດວຽກປະຈຳເນາະ ພະນັກງານທີ່ເຮັດວຽກປະຈຳ ແຕ່ວ່າຢາກ DCA ເກັບໄວ້ຈັ່ງຊີ້ ມີແຕ່ DCA ຕາມລາຄາຂອງມັນເນາະ ບໍ່ຕ້ອງສົນວ່າມັນຈະຂຶ້ນຫຼືຈະລົງເນາະ. ແລ້ວບັດນີ້ເຮົາມາຟັງຂໍ້ເສຍນຳກັນບັດນີ້. ຂໍ້ເສຍຂອງມັນກໍຄື ເຈົ້າຕ້ອງຮັບຜົນຕອບແທນຂອງມັນໃຫ້ໄດ້ເນາະ ອັນນີ້ຄືແນ່ນອນເນາະ. ເວລາມັນຜັນຜວນໃນລະຫວ່າງທາງບໍ ຈັ່ງຊີ້ເນາະ ເຮົາຊື້ເກັບໄວ້ເນາະ ໃນລະຫວ່າງທາງມີຄວາມຜັນຜວນບໍ ເຮົາຕ້ອງຮັບຄວາມກົດດັນຕົວນີ້ໃຫ້ໄດ້ ແລະ ເຮົາຕ້ອງມີຈຸດ stop loss ນະ ມີຈຸດ stop loss ໃຫ້ກັບຕົວເອງນະ ໃຫ້ເໝາະສົມກັບທີ່ຕົວເອງຍອມຮັບມັນໄດ້ເນາະ. ເຊິ່ງຕົວນີ້ທຸກຄົນຕ້ອງມີການບໍລິຫານຄວາມສ່ຽງໃຫ້ກັບຕົວເອງ ບໍ່ວ່າຈະເປັນການລົງທຶນອີ່ຫຍັງກໍຕາມເນາະ ເຊິ່ງຕົວນີ້ກໍເປັນການລົງທຶນຄືກັນເນາະ ຊື້ໄວ້ເປັນຊັບສິນເກັບໄວ້ໃນໄລຍະຍາວຈັ່ງຊີ້ ໃນອະນາຄົດຂ້າງໜ້າລາຄາຂຶ້ນກະໄດ້ກຳໄລເນາະ ຖ້າວ່າລາຄາລົງ ຖ້າເຮົາຍັງບໍ່ຂາຍອອກ ກະຖືວ່າຍັງບໍ່ຂາດທຶນເນາະ. ໃຫ້ເຂົ້າໃຈງ່າຍໆເລີຍ ສຳຄັນເນາະ ສຳຄັນກໍຄືຕ້ອງມີຄວາມອົດທົນສູງຫັ້ນແຫຼະເນາະ ຖ້າວ່າຢາກເທຣດເນາະ ແບບນີ້ເດີ້. ນີ້ຄືໃນຮູບແບບຂອງ position trading ເດີ້ ໃຫ້ທຸກຄົນເຂົ້າໃຈສ່ຳນີ້ງ່າຍໆເລີຍເນາະ ບໍ່ຕ້ອງຄິດຫຍັງຫຼາຍເນາະ. ຫວັງວ່າທຸກຄົນຈະເຂົ້າໃຈເນາະ ກໍຈະມີປະມານນີ້ເນາະ ສຳລັບທີ່ແຈັກມາອະທິບາຍເນາະ ຄ່າວໆ ສັ້ນໆເນາະ ຂໍ້ດີ ແລະ ຂໍ້ເສຍ ແລະ ທີ່ໄປທີ່ມາຂອງມັນເປັນແບບໃດນະ ໃຫ້ທຸກຄົນເຂົ້າໃຈສ່ຳນີ້ກໍຖືວ່າໂອເຄລະເນາະ. ໂອເຄ ສຳລັບຄລິບວິດີໂອນີ້ ບາຍບາຍ.